ສຽງ ບົດຮຽນວິຊາພາສາລາວ ຊັ້ນປະຖົມສຶກສາ ປີທີ 1 ສຳລັບນຳໃຊ້ໃນບົດຮຽນຝຶກເວົ້າພາສາລາວ. ບົດທີ 7 ກິດຈະກຳ 22 ຟັງ ແລະ ເວົ້າຕາມຄູ ແລ້ວແຕ່ງປະໂຫຍກຕາມຕົວຢ່າງ. ບົດເລື່ອງ ຄອບຄົວຂອງຂ້ອຍ. ນາງລີເລົ່າເລື່ອງຄອບຄົວຂອງລາວໃຫ້ໝູ່ຟັງ. ລາວເອົາຮູບນີ້ໃຫ້ໝູ່ເບິ່ງ ແລະ ເວົ້າວ່າ, ໃນຄອບຄົວຂອງຂ້ອຍມີແປດຄົນ, ຜູ້ຊາຍສີ່ຄົນ ແລະ ແມ່ຍິງສີ່ຄົນ. ນີ້ແມ່ນເອື້ອຍ, ອ້າຍ, ຂ້ອຍ, ນ້ອງຊາຍ, ນ້ອງນ້ອຍ, ແມ່, ພໍ່, ນ້ອງສາວ. ນີ້ແມ່ນຄອບຄົວຂອງພໍ່ຂ້ອຍ, ຍ່າ, ປູ່, ລຸງ, ອາວ, ປ້າ, ອາ. ນີ້ແມ່ນຄອບຄົວຂອງແມ່ຂ້ອຍ, ແມ່ເຖົ້າ, ພໍ່ເຖົ້າ, ປ້າ, ລຸງ, ນ້າບ່າວ, ນ້າສາວ. ຂ້ອຍຍັງມີພີ່ນ້ອງຫຼາຍຄົນ.